ສະນັ້ນມື້ນີ້ເຮົາຊິໄປທີ່ວັດເຈົ້າແມ່ກວນອິນ. ເປັນຫຍັງຄືເຮົາວ່າເຈົ້າແມ່ກວນອິນ? ເພາະວ່າມີເຈົ້າແມ່ກວນອິນໃຫຍ່ຢູ່ໃນນັ້ນເນາະ. ແຕ່ວ່າພາສາຫວຽດເພິ່ນເວົ້າວ່າ ວັດລິງອຶງເນາະ. ເຊິ່ງທາງທີ່ໄປເຮົາກໍແມ່ນຈະກາຍທ່າເຮືອ ບໍ່ຈະຄືພາບທຳມະຊາດທາງຂ້າງງາມຫຼາຍເນາະ ຢາກໃຫ້ມາເຫັນເອງ. ແຕ່ເນາະ ເຮົາມາຮອດຕີນຂອງວັດແລ້ວເນາະ ເຊິ່ງເປັນພູ ມັນຢູ່ໃນເຊິນຈາ ຫຼືວ່າຫາດເຊິນຈາເນາະ. ຖ້າແປພາສາອື່ນ ຖ້າແປບໍ່ຜິດເດີ ລັກສະນະຄືມັນເປັນຫາດ ຈາ ມັນຈະແບບມົນໆ ເຂົາເອີ້ນວ່າເນາະ. ອັນນີ້ແມ່ນບັນຍາກາດພາຍໃນວັດ. ເຮົາຈະເຫັນເຈົ້າແມ່ກວນອິນ ແລ້ວຕົວນີ້ແມ່ນທາງເຂົ້າ ທາງເຂົ້າ ຖ້າສົມມຸດຍ່າງເຂົ້າມາເນາະ ເຮົາຍ່າງເປັນທາງນີ້ ເວລາເຂົ້າຜ່ານປະຕູປຶບເນາະ ຜ່ານປະຕູປຶບ ແລ້ວເຮົາຈະເຫັນວັດ ພາຍໃນວັດເນາະ ແລະ ໃນພາຍໃນວັດນີ້ ເຮົາຈະເຫັນໄດ້ເລີຍວ່າສະຖາປັດຕະຍະກຳມັນຈະເປັນແບບປະສົມປະສານລະຫວ່າງທັນສະໄໝ ແລະກະແບບຮີດຄອງ ຫຼືວ່າວັດທະນະທຳແບບເກົ່າເນາະ ມັນປະສົມກົມກຽວເຂົ້າກັນ ເຮັດໃຫ້ເປັນໜ້າເບິ່ງ ໜ້າເບິ່ງໜ້າຊົມເນາະ. ທັງສອງຂ້າງມື ເຮົາຈະເຫັນຮູບປັ້ນ ເຫັນຮູບປັ້ນພະພຸດທະເຈົ້າ ຫຼືວ່າຄາລະວາດນີ້ແຫຼະເນາະ ຢູ່ທັງສອງຂ້າງ ສີຂາວ ແລ້ວກໍຂີ່ສັດຕ່າງໆ. ເຊິ່ງພາຍໃນເຮົາຈະປາກົດເຫັນພະພຸດທະຮູບເນາະ ພະຕ່າງໆ ແລະກະເທບຕ່າງໆຂອງຫວຽດນາມ, ແຕ່ວ່າເບື້ອງເທິງເນາະ ຈະເປັນພະພຸດທະເຈົ້າ ຮູບພະພຸດທະເຈົ້າເຮົາທີ່ເປັນເບື້ອງຂອງຄືບ້ານເຮົານີ້ແຫຼະເນາະ. ມັນຈະມີພະພຸດທະເຈົ້າແຕ່ລະອົງ, ອີກອົງໜຶ່ງຄ້າຍໆຄືພະຖັງສັງກັນ ບໍ່ຮູ້ວ່າແມ່ນຫຼືບໍ່ ຂ້າພະເຈົ້າກໍບໍ່ໄດ້ອ່ານຊື່ເນາະ. ແຕ່ວ່າງາມຫຼາຍນະ, ເຂົ້າໄປຮູ້ສຶກວ່າອົບອວນດ້ວຍກິ່ນອາຍຂອງພະທຳ ຊິເວີບໍ່ເນາະ. ຢາກໃຫ້ມາເຫັນເອງເນາະ, ໄດ້ລອງມາເບິ່ງເລີຍ. ອອກໄປຈາກດ້ານຫຼັງນີ້ປະມານຈັກກິໂລແລ້ວບໍ່ຈື່ເນາະ, ແຕ່ວ່າບໍ່ໄກປານໃດ. ນີ້ແມ່ນວີລະບຸລຸດຂອງຫວຽດນາມໃນວັດ. ເມື່ອເຮົາຍ່າງມາເນາະ ແຖວນອກໆ ອ້ອມໃນໂຊນນັ້ນແຫຼະ ຈະເຫັນພະພຸດທະເຈົ້າຂອງເຮົາຢູ່ໃນໂຊນນອກ ເຊິ່ງອີງຢູ່ຜາເນາະ. ຂ້າພະເຈົ້າເຫັນກະໄປສັກກາລະບູຊາເນາະ, ຂໍພອນ ກາບໄຫວ້ ທຳມະດາຂອງເຮົາຊາວພຸດເນາະ. ຕໍ່ໄປເລີຍເນາະ, ຕໍ່ໄປເລີຍ ເຮົາຈະໄປທີ່ໂຕຂອງພະພຸດທະຮູບເຈົ້າແມ່ກວນອິນກັນເລີຍ. ເຊິ່ງພະພຸດທະຮູບເຈົ້າແມ່ກວນອິນນີ້ແມ່ນສູງປະມານ 67 ແມັດ ແລະ ກວ້າງປະມານ 36 ແມັດ ຖ້າບໍ່ຜິດເນາະ ຕາມເອກະສານທີ່ເຮົາຄົ້ນມາ. ແລະກະບັນຍາກາດຢູ່ໃນວັດນີ້ກໍເຕັມໄປດ້ວຍນັກທ່ອງທ່ຽວ, ບໍ່ວ່າຈະເປັນນັກທ່ອງທ່ຽວຊາວເກົາຫຼີ, ຈີນເນາະ ແລະກະໂຊນຢູໂຣບ, ອາເມລິກາເນາະ ແລະກະຄົນຫວຽດນາມນຳ. ແລະນອກຈາກນັ້ນເປັນຄົນລາວທີ່ເຮົາໄປນີ້ ແລະບໍລິເວນນັ້ນຍັງມີເຈດີທີ່ສູງຄ້າຍໆຄືຢູ່ໃນໜັງໄຊອິວບໍ ຫຼືວ່າໜັງຫຍັງເກາະ ໜັງຂອງອັນ ໜັງພະຍາງູຂາວບໍ. ຢາກໃຫ້ໄປເບິ່ງເນາະ ໃນການທ່ອງທ່ຽວໃນທຣິບນີ້ ຖ້າໃຜໄປດານັງຢ່າລືມມາວັດນີ້ເນາະ ວັດລິງອຶງ. ເຊິ່ງບັນຍາກາດເຮົາເບິ່ງ ທາງເບິ່ງໂດຍລວມເນາະ ນີ້ເນາະ ຕາມຮູບເນາະ ເບື້ອງເທິງນີ້ງາມຫຼາຍເນາະ ເປັນໂຊນທີ່ຂາດບໍ່ໄດ້ເນາະ ຢູ່ໃນບໍລິເວນຂອງບາຍເຊີນຈາ. ແຕ່ເນາະ ຢ່າລືມມາທີ່ວັດລິງອຶງນີ້. ທຣິບນີ້ຂໍຂອບໃຈ.